ອ້າວ ພີ່ນ້ອງເອີຍ ເກີດເຫດອີກແລ້ວພີ່ນ້ອງເອີຍ ຢູ່ທີ່ບ້ານວັງເທົາ ເມືອງສະດາມໄຊ ແຂວງອັດຕະປືເນາະ. ຄົນຈີນຕີຄົນລາວ ວ່າຄົນລາວໄປຍາດທີ່ດິນເນາະ ຍາດເລື່ອງທີ່ດິນຫັ້ນແຫຼະ ຈັກຄົນລາວຍາດ ຫຼື ຄົນຈີນຍາດ ອັນນີ້ກໍບໍ່ຮູ້ພີ່ນ້ອງເອີຍ. ເອົາ ພີ່ນ້ອງໄປເບິ່ງຄລິບນຳກັນກ່ອນພີ່ນ້ອງເອີຍ ວ່າເກີດຫຍັງຂຶ້ນແທ້ໆເນາະ. ເຊົາແມ່ ເຊົາແມ່ ມຶງເຊົາແມ່. ຮັກຂອງກູ ຂອງພັງກູ ມຶງຂອງກູ ຂອງພັງກູ ມຶງເຊົາໂລດ ມຶງເຊົາໂລດ. ທຳລາຍປະຊາຊົນນີ້ ມຶງທຳລາຍປະຊາຊົນ ບັກຫ່າຂົວ ບັກຫ່າຈີນ ມຶງທຳລາຍປະຊາຊົນ ມຶງຂອງ ບໍລິສັດກັນຕິດລາວ ແຜ່ນດິນລາວ ແຕ່ວ່ານີ້ ຂ້ອຍຂໍແຕ່ຄ່າໄຮ່ຄ່ານາຂ້ອຍຊື່ໆ. ແລ້ວຫານີ້ເລືອດໂຕນີ້ໄປລວມບໍລິສັດເລື່ອງເງິນ. ຖ້າໄປລວມໝູ່ກໍເວົ້າຈົ່ງແຄມນາ 50 ແມັດ. ເຮັດຈັ່ງໃດທຳລາຍປະຊາຊົນ ຈີນຫ່າຈີນຂົວ. ໂອ້ ໜ້ອຍດຽວນີ້ກໍບໍ່ ບໍ່ເວົ້ານີ້ ຂໍໜ້ອຍດຽວກໍບໍ່ໄດ້. ຂໍແຄມໄຮ່ແຄມນາຊື່ໆ. ບໍ່ໄດ້ກໍໄປວ່າໃຫ້ຄົນຄ່າເສຍຫາຍກວ່ານີ້ ບ່າວຂອງປູກຂອງຝັງ. ອັນນີ້ແມ່ນມາທຳລາຍຮ່າງກາຍກັນ. ເດ້ພີ່ນ້ອງເອີຍ ສຸດທ້າຍຄົນລາວໄດ້ຂໍນຳຈີນທີ່ດິນນະ ທີ່ດິນຂອງລາວແທ້ໆ ບ້ານເກີດເມືອງນອນຂອງຕົວເອງແທ້ໆເນາະ ເກີດຢູ່ດິນລາວແທ້ໆ. ສຸດທ້າຍໄດ້ໄປຂໍນຳຕ່າງດ້າວຕ່າງຊາດ ທີ່ເຂົາບໍ່ໄດ້ເກີດຢູ່ໃນແຜ່ນດິນລາວນີ້ ປະຊາຊົນໄດ້ໄປຂໍ ໄປຮ້ອງໄປຂໍເອົາ ອັນນັ້ນເຂົາຍັງບໍ່ໃຫ້ ເຫັນບໍ່? ເກີດຊົນລະວົນຂຶ້ນນີ້ ເຫັນບໍ່ນີ້? ຜິດຖຽງກັນນີ້ ເຫັນບໍ່ນີ້? ນີ້ແຫຼະທີ່ຂ້ອຍເວົ້າຫັ້ນນະ ອຳນາດຢູ່ໃນມືຂອງຜູ້ໃຫຍ່ນະ ປະຊາຊົນນະບໍ່ໄດ້ມີສິດຫຍັງດອກ ເຫັນບໍ່? ຜູ້ຍັກຜູ້ໃຫຍ່ເຊັນສັນຍາໃຫ້ເຂົາແລ້ວ ມັນເປັນຂອງເຂົາແລ້ວ ໜ້າທີ່ຂອງເຂົາໝົດແລ້ວ ເຫັນບໍ່? ຄົນລາວທຸກຄົນນະ ບໍ່ມີສິດເຮັດຫຍັງໄດ້ ເພາະວ່າອຳນາດຢູ່ໃນມືຂອງເຂົາ ເຂົາເປັນຜູ້ຫຼັກຜູ້ໃຫຍ່ ເຂົາມີສິດໃຊ້ອຳນາດ ແລ້ວກໍໃຊ້ຂໍ້ກົດໝາຍ. ສຸດທ້າຍໄດ້ໄປຂໍໂທດເຂົາໄດ້ນີ້ ປະຊາຊົນເຮັດແນວນີ້ນະ ປະຊາຊົນເປັນຜູ້ຜິດໄດ໋ ຄົນຈີນບໍ່ໄດ້ຜິດ ເພາະວ່າເຂົາ ປະຊາຊົນລາວນີ້ໄປຍາດດິນຍາດດອນຂອງຈີນ ທີ່ແທ້ຢູ່ໃນແຜ່ນດິນລາວແທ້ໆນີ້ນະ ເປັນຫຍັງຕ່າງຊາດມີສິດ ເຫັນບໍ່? ຍ້ອນຜູ້ຫຼັກຜູ້ໃຫຍ່ນີ້ແຫຼະ ຂາຍທີ່ດິນໃຫ້ເຂົາ ຍົກທີ່ດິນນີ້ໃຫ້ເຂົາ ໃຫ້ບໍລິສັດປຸກສ້າງອີ່ຫຍັງກໍຢ່າ ປູກຫຍັງກໍຢ່ານະ ພວກບໍລິສັດມາລົງທຶນຮັບເໝົາໝົດທີ່ດິນແທ້ນະ ເຂົາຂາຍໝົດ ຂາຍໃຫ້ຕ່າງຊາດໝົດ. ນີ້ແຫຼະປະຊາຊົນລາວທຸກຄົນນະ ການທີ່ຢາກພັດທະນາເນາະ ບ້ານເມືອງຂອງຕົວເອງນະ ບໍ່ມີທີ່ດິນແລ້ວ ເພາະວ່າທີ່ດິນຖືກຍົກຂາຍໃຫ້ຕ່າງຊາດໝົດແລ້ວ ເຫັນບໍ່? ຄືທຸກຄົນເຫັນນີ້ແຫຼະ ຄົນລາວແທ້ໆ ຈົນໄດ້ຂໍນຳຕ່າງຊາດ ຂະໜາດດິນລາວແທ້ໆໄດ໋ ສ່ຳຂໍເຮັດຢູ່ເຮັດກິນນີ້ນະ ໃຊ້ຊີວິດປະຈຳວັນກໍຍັງໄດ້ຂໍເຂົາລະດິນ ເຫັນບໍ່? ອາຍ ອາຍເນາະ ຄົນລາວແທ້ໆ ອາຍ ບໍ່ມີສິດ ບໍ່ມີສິດຍາດແຍ່ງດິນນັ້ນເອົາມາຄືນໄດ້. ນີ້ແຫຼະຜູ້ຫຼັກຜູ້ໃຫຍ່ຄວນເບິ່ງເນາະ ປະຊາຊົນລາວເປັນຈັ່ງໃດ ມັນທຸກຍາກສ່ຳໃດຫັ້ນນະ ບໍ່ແມ່ນຊິຂາຍໃຫ້ແຕ່ຜູ້ມີເງິນ ເງິນກໍເອົາເຂົ້າຖົງຕົວເອງແມ່ນບໍ່? ຜູ້ມັນທຸກມັນກໍທຸກຢູ່ຫັ້ນ ມັນບໍ່ມີສິດເຮັດຫຍັງ ເພາະວ່າດິນຖືກຍົກຂາຍໄປແລ້ວ ເຊັນສັນຍາເຂົາແລ້ວ. ຍ້ອນແນວນີ້ແຫຼະ ຈຶ່ງເຮັດໃຫ້ປະຊາຊົນລາວເຮົານັບມື້ນັບດ້ອຍພັດທະນາລົງ. ການນຳຂອງລາວທຸກມື້ນີ້ ເຫັນໄດ້ເຫັນແກ່ໄດ້ພີ່ນ້ອງ ເຫັນແກ່ໄດ້ ເຫັນຕ່າງຊາດເຂົ້າມາຂໍຊື້ທີ່ດິນທີ່ນັ້ນທີ່ນີ້ກໍຍົກເລີຍ ເຊັນສັນຍາເລີຍ ບໍ່ໄດ້ສົນພໍ່ແມ່ພີ່ນ້ອງ ບໍ່ໄດ້ສົນພໍ່ແມ່ປະຊາຊົນເຮົາຊິເປັນແນວໃດ ມີຢູ່ມີກິນບໍ່ ບໍ່ມີຄວາມຄິດເຫັນຫຍັງເລີຍນະ ບໍ່ຢາກຖາມເລີຍນະ ຂໍແຕ່ໄດ້ເງິນເຂົ້າຖົງຕົວເອງນະພໍ ທຸກມື້ນີ້ນະ ເຂົາບໍ່ໄດ້ຄິດເຫັນຫົວປະຊາຊົນລະ. ໃຫ້ຄິດເບິ່ງດີໆ ພໍ່ແມ່ພີ່ນ້ອງປະຊາຊົນເຮົາ ຖ້າເຮົາບໍ່ລຸກຂຶ້ນຕໍ່ສູ້ນີ້ ຊິປ່ອຍໃຫ້ພວກມີເສັ້ນມີສາຍ ຜູ້ຫຼັກຜູ້ໃຫຍ່ເຮັດໄປເລື້ອຍໆນີ້ ຄົນເກີດມາລຸ້ນຫຼັງມັນຊິບໍ່ມີດິນຢູ່ພີ່ນ້ອງ ມັນຊິເປັນຂອງຕ່າງຊາດໝົດ ເພາະວ່າຕ່າງຊາດມາລົງທຶນນີ້ເຊັນສັນຍາໃຫ້ເຂົາຈັກກີ່ປີ 90 ປີ 100 ປີ ມັນຕາຍສອງເທື່ອ ສອງເທື່ອຕາຍມັນກໍຍັງເປັນຂອງເຂົາຢູ່ ຊິເຮັດແນວໃດໃຫ້ລູກໃຫ້ຫຼານມີຢູ່ມີກິນເນາະ ມີທີ່ດິນໃຊ້ ມີທີ່ດິນຢູ່ ມີທີ່ດິນຜະລິດ ອັນນີ້ທີ່ດິນຜະລິດ ທຳຢູ່ທຳກິນ ປູກເຂົ້າປູກ ແລ້ວກໍເບິດ ທຸກມື້ນີ້ຄືຂາຍເບິດ ຄືຂາຍໃຫ້ຕ່າງຊາດ ເຫັນໄໝ ຕ່າງຊາດເຂົາມີເງິນມີຄຳເດ້ ເຂົາມາຊື້ໄວ້ເນາະ ສຸດທ້າຍປະຊາຊົນລາວຜູ້ມັນບໍ່ມີຫຍັງ ມີດິນຢູ່ກະສຸດທ້າຍເປັນຂອງເຂົາ ອັນນີ້ແຫຼະ ໃຫ້ຄິດເບິ່ງດີໆ ພີ່ນ້ອງເອີຍ.